ຊົງນີ້ສະຫຼັບທຸກຄົນ ເຫັນບໍ່? ຂຽວແດງ ຂຽວແດງ ຂຽວແດງເນາະ ສະຫຼັບມາແບບນີ້ນີ້ ຄ່ອນຂ້າງທີ່ຈະໃຊ້ໄດ້ຜົນເລີຍເນາະ ສຳລັບເນັດວອລຸ່ມເນາະ. ແຕ່ຖ້າວ່າມັນອອກຕາມສີແບບນີ້ກໍຍາກຢູ່ໄດ໋. ອັນນີ້ເວົ້າຕາມຄວາມເປັນຈິງທຸກຄົນເນາະ ຕາມທີ່ທຸກຄົນເຫັນເລີຍເນາະ. ຊົງໃດມັນໄດ້ຜົນກໍບອກໃຫ້ທຸກຄົນເນາະ ຊົງໃດບໍ່ໄດ້ຜົນ. ແລະ ຊົງນີ້ກໍມາ ດຽວມາເບິ່ງນຳກັນເດີ ວິເຄາະໄປນຳກັນເນາະ. ໃຜທີ່ໝັ້ນໃຈແລ້ວກໍອອກຕາມ ໃຜບໍ່ໝັ້ນໃຈແລ້ວກໍຊວນໄດ້ເນາະ ຫຼືວ່າເຂົ້າມາສຶກສາເນາະ. ໂອເຄ ເດີນເງິນຕາມແຜນເນາະ ຕາມແຜນ. ຖ້າວ່າພອດແຕກມື້ໃດເນາະ ໂປຣເຈັກເຮົາຈະລົ້ມເນາະ ຈະເລີ່ມໃໝ່. ຕອນນີ້ກໍໄດ້ກຳໄລຈາກມັນຫຼາຍເນາະ ທີ່ວ່າປັ່ນມາທຸກຄົນເນາະ ໄດ້ຫຼາຍ ໄດ້ຫຼາຍກໍຖອນນຳເດ້. ໂອເຄທຸກຄົນເນາະ ມາ ອໍເດີແລກເດີ ອໍເດີແລກເນາະ. ຕາມທີ່ສັງເກດເບິ່ງເດີເນາະ ສາມຂຽວຂຶ້ນມາສາມແດງ ມີໂອກາດທີ່ຈະຂຶ້ນໄປຂຽວອີກເນາະ ອໍເດີນີ້. ແຕ່ວ່າເນັດວອລຸ່ມນີ້ຂະໜານກັນແບບນີ້ເນາະ. ໂອເຄ ຖ້າວ່າເສັ້ນເນັດວອລຸ່ມຊີ້ຂຶ້ນທຸກຄົນເນາະ ມາ ຂ້ອຍຈະຂາຍເດີ ຖ້າວ່າຊີ້ຂຶ້ນແບບນີ້ເດີ. ອູ້ ແຮ່ງຊື້ແບບມາຫຼາຍແທ້. ໂອເຄທຸກຄົນ ຂ້ອຍຂາຍເດີ ອໍເດີແລກຂ້ອຍຂາຍເດີ. ຂ້ອຍຕາມເນັດວອລຸ່ມເດີທຸກຄົນເດີເນາະ. ຂ້ອຍຈະຕາມເນັດວອລຸ່ມເດີເນາະ ມາເບິ່ງນຳກັນເນາະ. ແຕ່ວ່າຕາມແຮ່ງຊື້ກໍມີໂອກາດທີ່ຈະຂຶ້ນໄປຕໍ່ຢູ່ເນາະ ເພາະວ່າແຮ່ງຊື້ກໍມາຫຼາຍເນາະ. ກໍແນ່ນອນທຸກຄົນເນາະ ເຮົາໄດ້ນຳໃຊ້ເທັກນິກໜຶ່ງເນາະ ເຮົາຕ້ອງນຳໃຊ້ໄປໃຫ້ສຸດເນາະ. ດຽວມາເບິ່ງນຳກັນເນາະ ດຽວມາເບິ່ງນຳກັນ ມາເບິ່ງວ່າຊ່ວງນີ້ເນັດວອລຸ່ມຈະໃຊ້ໄດ້ຜົນບໍ່ເນາະ. ຖ້າວ່າມັນສະຫຼັບລົງມາແດງ ມັນເປັນແທ່ງໆສະຫຼັບ ມັນກໍໄດ້ຜົນທຸກຄົນເນາະ. ຈັ່ງໃດເນາະ ອໍເດີນີ້ມີໂອກາດລົງມາປິດແດງໃຫ້ເຮົາໄດ້ບໍ່? ໂອ້ຍ ລູກ ໂອເຄ ກຶບ ບິນ ຖືວ່າໄດ້ຢູ່ທຸກຄົນເນາະ. ອໍເດີແລກໝານຢູ່ ໝານຢູ່ ວິນ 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 ໄປຕໍ່ເນາະ ໄປຕໍ່ຈົນກວ່າຈະເບິດເວລາເດີທຸກຄົນເດີເນາະ ເທຣດຈົນກວ່າຈະເບິດເວລາເນາະ. ຫຼັກໆແລ້ວເດີນເງິນໃຫ້ເປັນເນາະ ມີງົບຢູ່ປະມານ 40-50 ຫຼຽນ ກໍເດີນໄມ້ລະ 1 ຫຼຽນ 2 ຫຼຽນ 3 ຫຼຽນ 4 ຫຼຽນຂຶ້ນໄປທຸກຄົນເນາະ. ອັນນີ້ເລື່ອງການບໍລິຫານຕົ້ນທຶນເນາະ. ໂອເຄ ມາ ປັບເງິນເປັນ 3 ຫຼຽນຄືເກົ່າ. ອໍເດີນີ້ ອໍເດີນີ້ທຸກຄົນຂາຍເດີ ອໍເດີນີ້ຂາຍ ຂາຍ ຂາຍ. ອໍເດີນີ້ບໍ່ງາມທຸກຄົນເນາະ ບໍ່ງາມ ແລ້ວກໍບໍ່ຊັດເຈນເດີ. ຕາມທີ່ສັງເກດເບິ່ງເນັດວອລຸ່ມນີ້ ເສັ້ນມັນງໍຂຶ້ນໜ້ອຍດຽວທຸກຄົນເນາະ. ເສັ້ນມັນງໍຂຶ້ນໜ້ອຍດຽວເນາະ ເຮົາສັງເກດເຫັນເລີຍເນາະ. ມາລຸ້ນເບິ່ງນຳກັນວ່າມັນຈະລົງມາຕໍ່ໄດ້ບໍ່ເນາະ. ມາລຸ້ນເບິ່ງນຳກັນເດີ. ເສັ້ນມັນງໍຂຶ້ນຢູ່ ແຕ່ວ່າມັນບໍ່ຊັດເຈນເນາະ ແຕ່ວ່າເຮົາກໍຕາມໄປເນາະ ເຮົາກໍຕາມໄປ ຕາມໄປເນາະ. ໂອເຄ ໂອເຄ ສະບາຍດີທີມງານທີ່ເຂົ້າມາໃໝ່ເດີ. ເທຣດກຣາຟຂອງ BTC ທຸກຄົນເນາະ. ຈັ່ງໃດ ອໍເດີນີ້ຈັ່ງໃດ? ໂອເຄ ໄດ້ຢູ່ ໄດ້ຢູ່ ໄດ້ຢູ່. ຖືວ່າໄດ້ຜົນຢູ່ທຸກຄົນເນາະ ໄດ້ຜົນຢູ່ເດີ ສອງໄມ້ຕິດແລ້ວເນາະ. ໂອເຄ ໄປຕໍ່ເນາະ ໄປຕໍ່. ຊ່ວງນີ້ກະມັນບໍ່ຄ່ອຍງາມເນາະ ບໍ່ຄ່ອຍຊັດເຈນເນາະ. ຖ້າວ່າມັນເປັນແທ່ງທຽນສະຫຼັບແບບຂຽວແດງ ຂຽວແດງນີ້ ຊັດເຈນເລີຍເນາະ. ເຫັນບໍ່ ເຮົາສັງເກດເບິ່ງເລີຍເນາະວ່າເສັ້ນມັນບໍ່ຊັດເຈນປານໃດເນາະ ມັນເປັນເສັ້ນທີ່ຂະໜານໄປຈະຫຼາຍກວ່າເນາະ. ໂອເຄ ປັບເງິນເປັນ 3 ຫຼຽນເນາະ ອໍເດີນີ້ທຸກຄົນ. ໂອເຄ ຂາຍ ອໍເດີນີ້ຂາຍເດີ ຂາຍ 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 ຂາຍ. ອໍເດີນີ້ກໍບໍ່ງາມອີ່ຫຼີເນາະ ແຕ່ວ່າເປັນຫຍັງຄືຂາຍເນາະ ເປັນຫຍັງຄືຂາຍ ກະຄືເວົ້າທຸກຄົນເນາະ ເສັ້ນມັນແບບງໍຂຶ້ນມາອີກໜ້ອຍໜຶ່ງເນາະ ມັນງໍຂຶ້ນມາຄືເກົ່າເນາະ. ແຕ່ວ່າອໍເດີນີ້ກໍຄວາມສ່ຽງກໍສູງຢູ່ໄດ໋ ສູງຢູ່ອໍເດີນີ້. ມາລຸ້ນເບິ່ງນຳກັນເນາະ ມາລຸ້ນເບິ່ງນຳກັນ. ມີໂອກາດທີ່ຈະລົງມາຕໍ່ເນາະ ມາເກັບໄຊມັນ ເຫັນບໍ່ເນາະ. ມາລຸ້ນເບິ່ງນຳກັນເດີ. ແຕ່ວ່າຊົງນີ້ ໂອ້ ຖືວ່າມັນກະເປັນເທຣນນະ ມັນກະຕາມສີຫຼາຍໄມ້ຢູ່ເນາະ ຕາມສີຫຼາຍໄມ້ຢູ່. ໂອເຄ ວິນເນາະ ວິນເນາະ. ທຸກຄົນເນາະ ຂ້ອຍອາດຈະເອີ້ນຊ້າແດ່ເດີເນາະ ຖ້າວ່າເອີ້ນໄວແລ້ວ ຕອນທ້າຍມັນອາດຈະມີການປ່ຽນແປງເນາະ. ຕອນທ້າຍມັນອາດຈະມີການປ່ຽນແປງ ແລະ ເຮັດໃຫ້ຜິດພາດຈາກການວິເຄາະເນາະທຸກຄົນເນາະ. ທຸກຄົນກະສັງເກດເບິ່ງເສັ້ນເນັດວອລຸ່ມຫັ້ນເນາະ ຖ້າວ່າເສັ້ນມັນຊີ້ຂຶ້ນນີ້ ຂ້ອຍຂາຍເລີຍເນາະ ລະເສັ້ນມັນຊີ້ລົງລະ ຂ້ອຍຈະຊື້ຂຶ້ນໄປທຸກຄົນເນາະ. ໂອເຄ ອໍເດີນີ້ 3 ຫຼຽນເດີ ອໍເດີນີ້ທຸກຄົນເນາະ ຂາຍ ອໍເດີນີ້ເນາະ ເສັ້ນມັນຄ່ອນຂ້າງທີ່ຈະຊັດເຈນເນາະ ຂາຍລົງມາເລີຍ ເຫັນບໍ່ ເສັ້ນມັນຊີ້ຂຶ້ນຈັ່ງຊີ້ເນາະ. ໂອ້ ອໍເດີນີ້ພຸ້ງຂຶ້ນຂຽວແຮງແທ້. ສວນອາຈານ ສວນແຮງນີ້. ໂອ້ ສວນວ່າ ມາລຸ້ນເບິ່ງນຳກັນເນາະ. ເນື້ອທຽນມັນນ້ອຍກວ່າໄສ້ທຽນອາຈານ. ກະແມ່ນໆເນາະ ມັນກະຈົ່ງໄສ້ໄວ້ຍາວຢູ່ເນາະ ມັນກະຈົ່ງໄສ້ໄວ້ຍາວ. ອີກຢ່າງມັນກະລົງມາແດງຫຼາຍໄມ້ແລ້ວເນາະ ມັນກະມີໂອກາດທີ່ຈະຂຶ້ນໄປພັກໂຕຂຽວໄດ້ເນາະ. ກະມາລຸ້ນເບິ່ງນຳກັນ. ຕອນນີ້ເນາະ ລາຄາກໍຢູ່ທີ່ 80,000 ທຸກຄົນເນາະ. ໂອ້ ຖ້າວ່າລົງມາຮອດ 80,000 ປຸບ ແລ້ວມີຄົນທີ່ວ່າຕັ້ງລາຄາຊື້ໄວ້ແລ້ວເນາະ ກຽມຖ້າຊື້ໄວ້ແລ້ວເນາະ. ໂອເຄ ຕາມໄດ້ຊວນໄດ້ທຸກຄົນເນາະ. ໂອເຄ ຄ່ອຍໆເກັບເອົາຫັ້ນແຫຼະເນາະ ຄ່ອຍເກັບເອົາ. ພອດຕິດລົບເຮົາກໍບໍ່ໄດ້ໝາຍຄວາມວ່າ ຕ້ອງຫາເງິນໜ້ອຍກ່ອນ ຫາມື້ລະແສນສອງແສນ. ມື້ລະແສນສອງແສນກໍຫຼາຍໄດ໋ເນາະ ເກັບໄປບວກທຸກມື້ໄດ໋ ຂໍພຽງແຕ່ບວກທຸກມື້ເນາະ ໝົດເດືອນກໍຫຼາຍ. ໂອເຄ ປັບເງິນເປັນ 7 ຫຼຽນເນາະ ອໍເດີນີ້. ອໍເດີນີ້ທຸກຄົນເນາະ ເສັ້ນເນັດວອລຸມກໍຊີ້ຂຶ້ນທຸກຄົນເນາະ. ໂອເຄ ຂາຍເນາະ ຂາຍຕາມເນັດວອລຸມເດີທຸກຄົນເດີ ຂາຍອໍເດີນີ້. ອໍເດີນີ້ມາລຸ້ນມານຳກັນເນາະທຸກຄົນເນາະ ວ່າມັນຈະລົງມາພັກໂຕແດງໄດ້ບໍ່ເນາະ. ແຕ່ວ່າຕາມທີ່ສັງເກດເບິ່ງຍ້ອນຫຼັງນີ້ ແດງນີ້ທຸກຄົນເນາະ ມາຫຼາຍໄມ້ເດ້ເນາະ ແດງມາໜຶ່ງ ສອງ ສາມ ສີ່ ຫ້າເນາະ. ຂຽວຂຶ້ນໄປສີ່ແລ້ວ ຂຽວຂຶ້ນໄປສີ່ແລ້ວເນາະ. ໂອ້ ຖ້າວ່າມັນເປັນຫຼາຍແທ່ງທຽນແບບນີ້ເນາະ ຂຽວກໍມີໂອກາດຫຼາຍແທ່ງທຽນຄືກັນທຸກຄົນເນາະ. ລົງມາພັກໂຕກ່ອນລູກ ພັກໂຕ ພັກໂຕ. ໂອ້ຍເນາະ ເຫັນບໍ່ເນາະ ມັນອອກແບບຕາມຍ້ອນຫຼັງມາເລີຍນະ. ໂອເຄ ໂອເຄ ບໍ່ເປັນຫຍັງ ມາ ໂອເຄ ບໍ່ເປັນຫຍັງ ເຫັນບໍ່ເນາະ. ແທ່ງອາຈານ ລົງນະອາຈານ. ມາລຸ້ນເບິ່ງນຳກັນເນາະ ແຕ່ວ່າເນັດວອລຸມກໍຊີ້ລົງເນາະ ຖ້າວ່າຊີ້ລົງ ເຮົາກໍຈຳເປັນຕ້ອງໄດ້ຕາມຊື້ເດ້ບາດນີ້ເນາະ. ໂອເຄທຸກຄົນເນາະ ອໍເດີນີ້ເດີ ຊື້ຂຶ້ນໄປເນາະ. ຖາມວ່າມີຄວາມສ່ຽງບໍ່? ມີເນາະທຸກຄົນເນາະ ມີເລີຍແຫຼະ ອໍເດີນີ້ເນາະ. ມັກຂາຍເດີທຸກຄົນເດີ ມັກຂາຍ ແຕ່ວ່າຕາມເນັດວອລຸມເນາະ ຕາມເນັດວອລຸມເນາະ ເສັ້ນເນັດວອລຸມນີ້ຊີ້ລົງມາເນາະ ເຮົາກໍເລີຍຊື້ຂຶ້ນໄປເນາະ. ແຕ່ທີ່ຈິງນີ້ມັກຂາຍຢູ່ເນາະ ມາລຸ້ນເບິ່ງນຳກັນ ເວົ້າບໍ່ໄດ້ທຸກຄົນເນາະ ມັນຂຶ້ນໄປຫຼາຍຂຽວກໍມີເນາະ ມັນເປັນເທຣນເດ້ເນາະ. ເຮົາຕາມເທຣນນີ້ກໍ ໂອ້ ໜ້າຈະກຳໄລງາມໆເນາະ ຕາມສີຂອງແທ່ງທຽນກໍໄດ້ເນາະ. ໂອ້ ທຸກຄົນເນາະ ອໍເດີນີ້ມັນຄວນທີ່ຈະພັກໂຕຄືເວົ້າເນາະ. ໂອ້ຍ ຢ່າງນີ້ ຢ່າງນີ້ ລູກພໍ່ ໂອເຄ ວິນ ນີ້ຟັງສຽງຈ້ະ. ໂອ້ ກໍມັກຂາຍຢູ່ເນາະ ແຕ່ວ່າເຮົາຕາມເນັດວອລຸມເນາະ. ໂອເຄ ສຸດຍອດຫຼາຍ. ໂອ້ ເຫັນບໍ່ເນາະ ສັງເກດເນັດວອລຸມນະອາຈານ ຄັນປະມານຊ່ວງ 10 ວິແລ້ວມັນດີດລົງມາແຮງຫັ້ນນະ ໄປຕາມນັ້ນເລີຍ. ໂອເຄ ໂອເຄ ສັງເກດ ໂອເຄເນາະ ເບິ່ງຄລິບອາຈານຕະຫຼອດ. ໂອເຄ ມາ ປັບເງິນເນາະ ຂ້ອຍເອງນີ້ໄດ້ຄູນເງິນແລ້ວເນາະ. ອໍເດີນີ້ທຸກຄົນເນາະ ອໍເດີນີ້ຊື້ເດີ ອໍເດີນີ້ຊື້ ເອີຍ ຊື້ເລີຍ ຊື້ເລີຍ ໄດ້ເອີ້ນລະ ຊື້ລະທຸກຄົນເນາະ ຊື້ລະ. ໂອ້ ເສັ້ນມັນປ່ຽນຕອນທ້າຍທຸກຄົນເນາະ ເສັ້ນມັນງໍຂຶ້ນເນາະຕອນທ້າຍເນາະ ແຕ່ວ່າເຮົາໄດ້ຊື້ລະ ຊື້ເລີຍເນາະ ໄດ້ເອີ້ນຊື້ລະ. ຊື້ຂຶ້ນໄປເນາະ ທີ່ຈິງກໍຄືເວົ້າເນາະ ອໍເດີນີ້ກໍ ໂອ້ ຂຶ້ນມາຫຼາຍໆເນາະ ຂຽວມັນກໍຕ້ອງພັກໂຕແດງເນາະ ໂຕນີ້ກໍຂຶ້ນມາຫຼາຍໆ ຂຽວພັກໂຕເນາະ. ແຕ່ວ່າສ່ວນຫຼາຍເນາະ ສ່ວນຫຼາຍແລ້ວ ຖ້າວ່າມັນຂຽວມາຫຼາຍໆໄມ້ແນວນີ້ທຸກຄົນເນາະ ແລະ ສອງແດງເນາະ ເຫັນບໍ່ ມັນເປັນຄູ່ສອງແດງແບບນີ້ ມັນຈະຂຶ້ນຂຽວຕໍ່. ເຫັນບໍ່ ຄືໂຕນີ້ຄືກັນເລີຍເນາະ ແບບຂຽວມາຫຼາຍໆໄມ້ເນາະ ແລ້ວກໍລົງມາສອງແດງຈັ່ງຊີ້ ມັນຈະຂຶ້ນຂຽວຕໍ່ເນາະ. ຂ້ອຍກໍສັງເກດມາຫຼາຍເລີຍແຫຼະເນາະ ອໍເດີແບບນີ້ເນາະ ອໍເດີແບບນີ້ນະ. ຖ້າວ່າເທຣນຂາລົງກໍຄືກັນເນາະ ແດງມາຫຼາຍໆໄມ້ເນາະ ສອງຂຽວ ແລ້ວມັນຈະລົງແດງຕໍ່. ໂອເຄ ປັບເງິນທຸກຄົນເນາະ ຖືວ່າວິນເດ້ເນາະ ພາດສາມໄມ້ເນາະ ເດີນເງິນປົກກະຕິເນາະ ກັບມາເດີນ 3 ຫຼຽນ. ໂອເຄ ມາລຸ້ນມານຳກັນ ອໍເດີນີ້. ໂອເຄ ຊື້ເດີ ອໍເດີນີ້ ຊື້ຂຶ້ນໄປ. ເສັ້ນເນັດວອລຸມນີ້ຊີ້ລົງເນາະ ຂໍພຽງແຕ່ມັນເປັນແທ່ງທຽນສະຫຼັບຂຶ້ນໄປຂຽວນະ ມັນໄດ້ຜົນແລ້ວນະທຸກຄົນເນາະ ເນັດວອລຸມເນາະ. ມາລຸ້ນມານຳກັນ. ໂອເຄ ສະບາຍດີທີມງານທີ່ເຂົ້າມາໃໝ່ເນາະ. ສະຫຼັບຂຶ້ນໄປຍາວໆໄດ້ບໍ່ລູກ? ໂອ້ ແຮງຂາຍກໍເທລົງມາຢູ່ທຸກຄົນເນາະ. ໂອ້ຍ ຍັງຊິເທລົງມາຢູ່ເນາະ ສະຫຼັບ. ຖ້າວ່າມັນສະຫຼັບ ຂຽວແດງ ຂຽວແດງນີ້ ກຳໄລແບບງາມໆເລີຍແຫຼະເນາະ. ສະຫຼັບຂຶ້ນໄປລູກ ໂອເຄ ນິ່ງໄວ້ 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 ໂອເຄ ຖືວ່າໄດ້ຢູ່ທຸກຄົນເນາະ. ກຣາຟຊ່ວງນີ້ກໍບໍ່ຄ່ອຍສະວິງປານໃດເນາະ. ຖືວ່າເຮົາກໍເທຣດໄປຕາມແຜນ ຕາມເທັກນິກຂອງເຮົາກໍໄດ້ຜົນເນາະ. ຊ່ວງນີ້ຂ້ອຍມັກໄດ໋ເນາະ ຊ່ວງນີ້ມັກຢູ່ໄດ໋ເນາະ. ໂອເຄ ຖ້າວ່າຊ່ວງທີ່ມັນສະວິງແຮງນີ້ ໂອ້ ບໍ່ມັກຄືກັນເດ້ທຸກຄົນເນາະ. ໂອເຄ ປັບເງິນເປັນ 3 ຫຼຽນເນາະ ອໍເດີນີ້ທຸກຄົນ. ມາສັງເກດເບິ່ງເລີຍເນາະ. ເສັ້ນເນັດວອລຸມນີ້ທຸກຄົນເນາະ ຊີ້ລົງມາເນາະ. ໂອເຄ ເຮົາຊື້ຂຶ້ນໄປເລີຍ ຊື້ເລີຍເນາະ ຕາມເທັກນິກທຸກຄົນເນາະ ຕາມເທັກນິກເລີຍເນາະ. ຖ້າວ່າເຮົາເສຍ ເຮົາກໍຄູນເງິນເອົາເນາະ ເສຍເຮົາກໍຄູນເງິນຂຶ້ນໄປເນາະ. ຖ້າວ່າເຮົາບໍ່ຕາມມັນ ປະສົງມັນໄດ້ຜົນ ເຮົາບັດເສຍດາຍເດ້ເນາະ. ຈັ່ງຊັ້ນແຫຼະເນາະຄົນເນາະ ຖ້າວ່າເຮົາໄດ້ຕາມ ເຮົາກໍຕ້ອງຕາມໃຫ້ມັນສຸດທຸກຄົນເນາະ. ໂອ້ ຂຶ້ນໄປແຮງແລ້ວລົງມາແຮງນີ້ບໍ່ໄດ້ຕິເນາະ. ອຸດສ່າຂຶ້ນໄປຂຽວງາມໆແລ້ວ ອໍເດີນີ້ ລົງມາເສີຍເນາະ. ໂອເຄ ທຸກຄົນມາລຸ້ນມານຳກັນວ່າມັນຈະຂຶ້ນໄດ້ບໍ່. ໂອ້ຍ ໜ້າຈະເກັບໄສ້ມັນຢູ່ເນາະ ເບິ່ງຊົງນີ້ທຸກຄົນເນາະ. ໂອ້ ໜ້າຈະລົງມາເກັບໄສ້ທຽນ ຂຶ້ນໄປລູກ. ບໍ່ໄດ້ທຸກຄົນເນາະ ໂອ້ ບໍ່ໄດ້ເນາະ ວິນ ວິນໄດ້ແຕ່ສອງເນາະ. ໂອເຄ ມາລຸ້ນມານຳກັນເນາະ. ມາ ໄປຕໍ່ທຸກຄົນເນາະ ໄປຕໍ່ເດີ. ກະຕາມທີ່ສັງເກດເບິ່ງທຸກຄົນເນາະ ຕາມທີ່ສັງເກດເບິ່ງກຣາຟຊ່ວງນີ້ກະບໍ່ເປັນເທຣນຍາວເນາະ ກະໄຊເວປະມານນີ້ແຫຼະເນາະ ໄຊເວປະມານນີ້ແຫຼະ. ປັບເງິນເປັນ 7 ຫຼຽນທຸກຄົນເນາະ ອໍເດີນີ້. ມາ ມາສັງເກດເບິ່ງເລີຍທຸກຄົນເນາະ ມາສັງເກດເບິ່ງເລີຍເດີ. ໂອເຄ ເນັດວອລຸມຊີ້ລົງເນາະ ເຮົາຊື້ເລີຍ ອໍເດີນີ້ເຮົາຊື້ຂຶ້ນໄປເນາະ ເຮົາຊື້ຂຶ້ນໄປເລີຍເນາະ. ໂອເຄ ອາຈານ ໂອເຄ ມາເກັບອີກຮອບໜຶ່ງອາຈານ. ໂອ້ ມາເກັບເອົາອີກຮອບຫວາ ໂອເຄ. ນີ້ເຮັດຈ້ະ ມາເບິ່ງ ມາເບິ່ງໄປເທດກໍໄດ້ເນາະ ມາເບິ່ງໄປເທດກໍໄດ້. ເອົາ ອໍເດີນີ້ມາເບິ່ງນຳກັນວ່າມັນຈະພັກໂຕຂຽວເຮົາໄດ້ບໍ່ເນາະ. ອໍເດີນີ້ຊື້ຂຶ້ນໄປແລ້ວເນາະ ຄິດວ່າຈະຊື້ອັນອາຈານເວັດຊ້ຳ. ໂອເຄ ໂອ້ ແທ່ງຂາຍກໍເທລົງມາເນາະ. ໂອ້ ຊິລົງມາເກັບເອົາໄສ້ທຽນນັ້ນອີກແລ້ວເນາະ. ຖ້າວ່າແທ່ງທຽນໃດມີໄສ້ຍາວໆເນາະ ມັນມັກທີ່ຈະລົງມາຕໍ່ເນາະ. ໂອ້ຍ ທຸກຄົນເນາະ ຂຶ້ນໄປລູກ ພັກໂຕ. ໂອ້ ບໍ່ພັກໂຕຊ້ຳເນາະ. ໂອເຄ ທຸກຄົນເນາະ ພັກສອງໄມ້ເນາະ. ໂອ້ ເຮົາເທດຕາມສີນີ້ໂອເຄຢູ່ໃດ໋ທຸກຄົນເນາະ ເທດຕາມສີຊ່ວງນີ້ເນາະ. ໂອເຄ ໄປຕໍ່ທຸກຄົນເນາະ ໄປຕໍ່ເດີ. ຂ້ອຍຈະຄູນເງິນຂຶ້ນໄປເນາະ ຄູນເງິນຂຶ້ນໄປ. ມາສັງເກດເບິ່ງ. ໂອ້ ອໍເດີນີ້ເນັດວອລຸມຊີ້ລົງເນາະ. ປາ ລົງມາແດງຍາວຈັ່ງຊີ້ ມັນຕ້ອງພັກໂຕຂຽວໄດ້ແລ້ວນະເນາະ. ໂອເຄ 15 ຫຼຽນເນາະ ອໍເດີນີ້. ຊື້ເລີຍ ອໍເດີນີ້ຊື້ເລີຍເນາະ ຊື້ຂຶ້ນໄປເລີຍ. ທຸກຄົນເນາະ ມາເບິ່ງນຳກັນເດີວ່າມັນຈະພັກໂຕຂຽວໃຫ້ເຮົາໄດ້ບໍ່ ອໍເດີນີ້. ເພາະວ່າມັນລົງມາແດງຫຼາຍໄມ້ແລ້ວເນາະ ແດງມາໜຶ່ງ ສອງ ສາມ ສີ່ ຫ້າ. ໂອເຄ ມີໂອກາດທີ່ຈະພັກໂຕຂຽວໄດ້ເນາະ ລົງມາຮອດແດງຫ້າໄມ້ລະ. ເຮົານັບເບິ່ງຂຽວກະ ຂຽວຫ້າໄມ້ເນາະ ມັນກະລົງມາພັກໂຕແດງເນາະ ມັນຈະເປັນລັກສະນະແບບນັ້ນເນາະ. ຂຶ້ນໄດ້ອາຈານ ບໍ່ກໍແດງນ້ອຍ. ບໍ່ວ່າແດງນ້ອຍມັນຕ້ອງຂຽວແລ້ວ ອໍເດີນີ້. ຊ່ວງນີ້ມັນບໍ່ສະວິງໄດ໋ ເທດມາຊ່ວງນີ້ມັນບໍ່ໄດ້ດີດ 1 ວິ 2 ວິໄດ໋ເນາະ ມັນນິ່ງງາມເນາະ. ແນ່ ເຫັນບໍ່ ວິນ. ໂອເຄ. ຄັນມັນອັນພຸ່ງແຮງນີ້ ມັນຕຳໄສ້ອັນແດງໆນ້ອຍ. ແມ່ນໆ ໂອເຄ ປັບເງິນໄປຕໍ່ເດີ ປັບເງິນໄປຕໍ່ ປັບເງິນໄປຕໍ່ນະ. ເວລາຍັງເຫຼືອອີກຕັ້ງ 10 ນາທີເນາະ. ຕາມທີ່ສັງເກດເບິ່ງແທ່ງທຽນຊ່ວງນີ້ກໍຖືວ່າໄດ້ເນາະ ໃນແບບມັນບໍ່ສະວິງປານໃດນີ້ໄດ້ຢູ່ເນາະ ອາດຈະມີພາດໃນ. ໂອເຄ ອໍເດີນີ້ເນາະ 3 ຫຼຽນຄືເກົ່າເດີ. ເສັ້ນເນັດວອລຸມນີ້ເນາະ ຊີ້ຂຶ້ນແບບນີ້ນີ້. ໂອເຄ ຂາຍ ຊື້ເດີ ຊື້ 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 ອໍເດີນີ້ທຸກຄົນເນາະ ຊື້ເດີ. ເກືອບລະ. ໂອ້ ເກືອບແລ້ວເນາະ. ມັນ ຊື້ຂຶ້ນນີ້ວິນເລີຍຈ້ະ. ມາລຸ້ນມານຳກັນເນາະ ເວົ້າບໍ່ໄດ້ເນາະ. ຖ້າວ່າມັນເປັນ ຖ້າວ່າມື້ກີ້ນີ້ເດີເນາະ ມື້ກີ້ນີ້ນີ້ກົດອອກໄວ້ນີ້ ມີໂອກາດທີ່ຈະຂາຍຢູ່ ແຕ່ວ່າຕອນທ້າຍເນາະ ມັນລົງມາແດງເນາະ. ມັນລົງມາແດງແລ້ວ ເນັດວອລຸມນີ້ຊີ້ລົງມາເນາະ ກໍເລີຍຊື້ຂຶ້ນໄປເນາະ ເຫັນບໍ່? ປົກກະຕິຂ້ອຍເທດຄົນດຽວ ເທດຄົນດຽວຂ້ອຍຈະກົດປະມານ 3 ວິເນາະ 3 ວິນາທີເນາະ ເພື່ອຫຼີກລ່ຽງທີ່ວ່າມັນຈະປ່ຽນແປງຕອນທ້າຍທຸກຄົນເນາະ. ງາມ ເຫັນບໍ່? ງາມ ບໍ່ໄດ້ອອກ ງາມ ອາຈານ. ດີລະ ດີລະ. ນີ້ແຫຼະເນາະ ກົດໄວ້ກະຢ້ານມັນປ່ຽນແປງຕອນທ້າຍເນາະ ເຮັດໃຫ້ເຮົານີ້ວິເຄາະພາດກະມີທຸກຄົນເນາະ. ເພາະວ່າຊິຂາຍແລ້ວມື້ກີ້ນີ້ ມັນຂຶ້ນໄປຂຽວ. ແມ່ນໆໆ ມື້ກີ້ນີ້ຖ້າວ່າສອງຂຽວນີ້ກະຂາຍເລີຍເນາະ. ປັບເງິນໄປຕໍ່ເນາະ 3 ຫຼຽນຄືເກົ່າເນາະ 3 ຫຼຽນ. ໂອເຄ ມາສັງເກດເບິ່ງອໍເດີນີ້ເນາະ. ຕອນນີ້ມັນເປັນແທ່ງທຽນສະຫຼັບຢູ່ເນາະ ແລ້ວກະເນັດວອລຸມນີ້ກະຊີ້ລົງມາແບບນີ້ທຸກຄົນເນາະ. ຊື້ຂຶ້ນໄປ ອໍເດີນີ້ຊື້ຂຶ້ນໄປ ຊື້ຂຶ້ນໄປ. ແຮ່ງຂາຍວ່າມາຫຼາຍຢູ່ເນາະທຸກຄົນເນາະ. ມາເບິ່ງເດີເນາະ ສ່ວນຫຼາຍຖ້າວ່າມັນສະຫຼັບມາຂຽວ ອໍເດີນີ້ນີ້ມີໂອກາດພາດຢູ່ເດີເນາະ ຕາມທີ່ສັງເກດເບິ່ງນີ້. ມາລຸ້ນເບິ່ງນຳກັນເນາະ ວ່າມັນຈະສະຫຼັບຈັກໄມ້. ຄືກໍລະນີແບບນີ້ເນາະ ກໍລະນີແບບນີ້ນີ້ ສູງສຸດກະປະມານສາມໄມ້ເນາະ ມັນສະຫຼັບໄດ໋ ມັນສະຫຼັບຂຽວແດງ ຂຽວແດງເນາະ. ຕອນນີ້ຂຽວມາສອງແລ້ວ ມາເບິ່ງວ່າມັນຈະໄດ້ຮອດສາມບໍ່. ສ່ວນຫຼາຍແລ້ວບໍ່ປານໃດລະ ສ່ວນຫຼາຍເນາະ. ໂອເຄ ໄດ້ຢູ່ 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 ສະຫຼັບມາສາມໄມ້ເນາະ ສະຫຼັບມາສາມໄມ້ ຕາມທີ່ສັງເກດເບິ່ງເລີຍເນາະ. ຊ່ວງນີ້ກໍເປັນແທ່ງທຽນສະຫຼັບເນາະ ມັນກໍອາດຈະນຳໃຊ້ໄດ້ຜົນຢູ່ ມີອັດຕາການຊະນະຢູ່ເນາະ. ໂອເຄ ປັບເງິນໄປຕໍ່ເດີທຸກຄົນເດີ ປັບເງິນໄປຕໍ່ເນາະ. ຕອນນີ້ສັງເກດເບິ່ງນີ້ ເສັ້ນເນາະ Moving Average Double ໂຕນີ້ກໍເລີ່ມຕັດລົງມາແລ້ວເນາະ ເຫັນບໍ່? ເລີ່ມຕັດເສັ້ນສີຟ້າລົງມາແລ້ວ ມີໂອກາດເປັນແນວໂນ້ມຂາລົງ. ປັບເງິນ ໂອເຄ ຂາຍເດີ ອໍເດີນີ້ຂາຍເດີ ຂາຍ ຂາຍລົງມາເນາະ ຂາຍລົງມາ. ມາລຸ້ນໄປນຳກັນເນາະ. ແທ່ງນີ້ຕາມ ມັນໄດ້ແລ້ວເດີ ອັດຕາ ຂອບໃຈ ຕາມເປົ້າລະ. ໂອເຄ ຍິນດີນຳທຸກຄົນເນາະ ຕາມເປົ້າແລ້ວກໍພັກເນາະ. ລົງມາບັກ ມາລຸ້ນມານຳກັນເນາະ. ອໍເດີນີ້ນີ້ກະມັນມີໂອກາດທີ່ຈະລົງມາແດງໃຫ້ເຮົາໄດ້ຢູ່ເນາະ ຖ້າວ່າຕາມປົກກະຕິແລ້ວເນາະ. ເສັ້ນໂຕນັ້ນຕັດລົງມາແລ້ວທຸກຄົນເນາະ ເສັ້ນໂຕນັ້ນຕັດລົງມາແລ້ວ ມີໂອກາດເລີຍເນາະ ມັນຈະລົງມາແດງ. ສັງເກດເບິ່ງເສັ້ນສີສົ້ມໂຕນັ້ນເລີຍເນາະ ຖ້າວ່າມັນໄດ້ຕັດເສັ້ນສີຟ້າລົງມາແລ້ວ ມີໂອກາດເລີຍ. ວິນ ວິນ ວິນ. ສວຍງາມ ສວຍງາມ. ອີກແທ່ງໜຶ່ງຈານ ຕາມເປົ້າອີກຮອບໜຶ່ງ. ໂອ້ ຕາມເປົ້າດຸແທ້ເນາະ. ໂອເຄ ຕອນນີ້ກະບິນມາສີ່ໄມ້ຕິດແລ້ວເນາະ. ເກັບຮອບລະຫ້າ ເກັບຮອບລະໜ້ອຍເນາະ. ຊ່ວງນີ້ກໍໄດ້ຜົນເນາະ. ໂອເຄ ປັບເງິນເປັນ 3 ຫຼຽນທຸກຄົນເນາະ ປັບເງິນເປັນ 3 ຫຼຽນ. ມາສັງເກດເບິ່ງອໍເດີນີ້ເນາະ ວ່າມັນຈະສະຫຼັບລົງມາແດງໄດ້ບໍ່ເນາະ. ຖ້າວ່າເສັ້ນເນັດວອລຸມນີ້ຊີ້ຂຶ້ນເນາະ ເຮົາກະຈະຕາມຂາຍລົງມາເລີຍທຸກຄົນເນາະ. ຂາຍລົງມາເຊລເລີຍ ອໍເດີນີ້ ມາສັງເກດເບິ່ງນຳກັນທຸກຄົນເນາະ. ເພາະວ່າຫຍັງເນາະ ເສັ້ນໂຕນີ້ນີ້ມັນຕັດລົງມາແລ້ວເນາະ ແຕ່ວ່າມັນບໍ່ຍອມລົງທຸກຄົນເນາະ. ແຮງຊື້ນີ້ຍັງຜັກດັນຂຶ້ນມາເນາະ ອໍເດີນີ້ເດີ. ທຸກຄົນສັງເກດເບິ່ງແທ່ງຂຽວໂຕນີ້ເນາະ ມັນເກີດແບບລັກສະນະເປັນແທ່ງທຽນກືນກິນລະເນາະ. ເພາະວ່າຫຍັງ ມັນຂຶ້ນມາແລ້ວ ໂຕນີ້ເນາະ ກາຍແທ່ງທຽນແດງໂຕນີ້ແລ້ວທະລຸເສັ້ນສີເຫຼືອງຂຶ້ນໄປນີ້ ໂອ້ ມີໂອກາດທີ່ຈະຂຶ້ນມາປິດຂຽວຢູ່ເນາະ. ອໍເດີນີ້ໄດ້ມີໂອກາດຢູ່ເນາະ. ລົງມາຕິລູກ ລົງບໍ່ໄດ້ເນາະ. ໄດ້ແຕ່ສີ່ໄມ້ຕິດທຸກຄົນເນາະ ໄດ້ແຕ່ສີ່ໄມ້ຕິດ ກຳໄລມາ 24 ເນາະ. ໂອເຄ ໄປຕໍ່ທຸກຄົນ ໄປຕໍ່ ໄປຕໍ່. ກິນບໍ່ອາຈານ ກິນ. ໂອເຄ ມາລຸ້ນມານຳກັນເນາະ. ປັບເງິນເນາະ ປັບເງິນ ປັບເງິນ. ໂອເຄ ມື້ກີ້ນີ້ກະສະແດງວ່າມັນບໍ່ເປັນເທຣນຂາລົງທຸກຄົນເນາະ ມັນຍັງກັບໂຕຂຶ້ນໄປເນາະ ສຳລັບບິດຄອຍເນາະ. ໂອເຄ ອໍເດີນີ້ເນາະ ຊື້ເດີທຸກຄົນເດີເນາະ ຊື້ເດີ ອໍເດີນີ້. ສັງເກດເບິ່ງເນັດວອລຸມນີ້ ເສັ້ນມັນງໍລົງມາທຸກຄົນເນາະ ເສັ້ນມັນງໍລົງມາເນາະ. ຖາມວ່າອໍເດີນີ້ມີໂອກາດພັກໂຕແດງບໍ່ ກໍມີຢູ່ໄດ໋ ແຕ່ວ່າແຮງຊື້ກໍມາຫຼາຍເດ້ເນາະ. ເຫັນບໍ່ ມັນທະລຸຖານທີ່ເປັນແນວຕ້ານເກົ່າແລ້ວເນາະ ເຫັນບໍ່ ຈຸດທີ່ມັນເກີດຂຶ້ນມາເນາະ ຂຶ້ນມາປະມານນີ້ເນາະ ເຮັດໃຫ້ມັນກາຍຂຶ້ນໄປແລ້ວເນາະ. ເຂົາເອີ້ນວ່າກາຍຖານທີ່ເປັນແນວຕ້ານເນາະ ຢູ່ເທິງທຸກຄົນເນາະ. ຈຸດທີ່ມັນຂຶ້ນສູງສຸດຫັ້ນແຫຼະເນາະ ເຂົາເອີ້ນວ່າແນວຕ້ານທຸກຄົນເນາະ. ຈຸດທີ່ມັນລົງມາຕ່ຳສຸດເນາະ ເອີ້ນວ່າແນວຮັບທຸກຄົນເນາະ. ຂຽວກ່ອນລູກ ຢ່າ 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 ຂຽວ ຂຽວ ຂຽວ. ໂອເຄ ວິນ ໄດ້ຢູ່ ໄດ້ຢູ່. ນັ່ງຖ້າຢູ່ ນັ່ງຖ້າຢູ່ຫວາ ນັ່ງຖ້າຈອບອອກອໍເດີຫວາ. ແມ່ນຈ້ະ ໂອເຄ ບໍ່ອອກອໍເດີ. ແມ່ນໆ ລໍຖ້າອໍເດີທີ່ເຮົາໝັ້ນໃຈຈະອອກໄປກໍໄດ້ເນາະ. ນີ້ແທ່ງນີ້ເລີຍຈ້ະ ຂຶ້ນໄປຂຽວໃນຂາຍ ໝັ້ນໃຈທີ່ ໂອເຄ ປັບເງິນເປັນ 3 ຫຼຽນເນາະ. ຂ້ອຍເອງນີ້ອອກທຸກໄມ້ເນາະ ແຕ່ວ່າອາໄສໃນການຄູນເງິນເອົາທຸກຄົນເນາະ. ງົບເຮົານ້ອຍກໍຕ້ອງອາໄສ. ໂອເຄ ອໍເດີນີ້ທຸກຄົນ ຊື້ເດີ ອໍເດີນີ້ຊື້ເດີ. ຂ້ອຍກໍໝັ້ນໃຈເຕີບແທ່ງລົງມາໄດ້. ອໍເດີນີ້ກະຄືເວົ້າເນາະ ມັນຂຶ້ນໄປສູງຄືເວົ້າ ແຕ່ວ່າເນັດວອລຸມນີ້ເນາະ ເສັ້ນມັນຍັງຊີ້ລົງມາເນາະ ເຮົາກໍຈຳເປັນຕ້ອງໄດ້ຊື້ຂຶ້ນໄປເນາະ ຈຳເປັນຕ້ອງໄດ້ຊື້ຂຶ້ນໄປ. ຖາມວ່າມີໂອກາດທີ່ຈະລົງມາພັກໂຕແດງບໍ່ ກະມີຢູ່ເນາະ ຖ້າວ່າແຮງຊື້ບໍ່ມາຫຼາຍແທ້ໃດເນາະ. ເຫັນບໍ່ ໂອ້ ຍັງບໍ່ຈຳຖານເດີ. ເຮົາສັງເກດເບິ່ງຍ້ອນຫຼັງຍັງບໍ່ຈຳເນາະ ຂຶ້ນມາຍັງບໍ່ຈຳ. ມາລຸ້ນມານຳກັນວ່າຈະພັກໂຕບໍ່ ຫຼືວ່າຈະປິດຂຽວ. ເປັນໃດອາຈານ? ໂອ້ຍ ສຸດຍອດ ສຸດຍອດ. ແມ່ນເນາະ ຖ້າວ່າແທ່ງທຽນໃດທຸກຄົນເນາະ ທີ່ມັນຂຶ້ນມາແລ້ວ ມັນເກັບເອົາແທ່ງທຽນໃນໄສ້ຕົວນີ້ເນາະ ແລະແທ່ງຕໍ່ໄປມີໂອກາດທີ່ຈະລົງມາເນາະ. ໂອເຄ ມາ ບໍ່ເປັນຫຍັງ ສຸດຍອດ ສຸດຍອດ. ໂອເຄ ປັບເງິນ ສີ່ໄມ້ຕິດແລ້ວຫວາ. ໂອເຄ ກຳໄລຮອບລະ 5 ຫຼຽນ ດີແລ້ວເນາະ ເກັບເອົາຮອບລະນັ້ນແຫຼະ. ໂອເຄ ມາ ອໍເດີນີ້ທຸກຄົນ ຊື້ເດີ ອໍເດີນີ້ຊື້ຂຶ້ນໄປເນາະ. ໂອ້ຍ ເຫັນບໍ່ທຸກຄົນ 1 ວິສຸດທ້າຍເນາະ 1 ວິເດີ ປ່ຽນແລ້ວເນາະ ອໍເດີນີ້ມັນປ່ຽນເດີ ອໍເດີນີ້ມັນປ່ຽນເນາະ. ແຕ່ວ່າມາລຸ້ນມານຳກັນເນາະ. ບໍ່ເປັນຫຍັງ ຕາມທີ່ໄດ້ເວົ້າທຸກຄົນເນາະ ຖ້າວ່າອໍເດີນີ້ມື້ກີ້ນີ້ເດີເນາະ ມັນລົງມາສອງແດງ ເຫັນບໍ່ ມັນຈະຂາຍລັກສະນະແບບນີ້ ເຫັນບໍ່ ເປັນແທ່ງທຽນແດງຕົວນີ້ເລີຍເນາະ. ແຕ່ວ່າອໍເດີນີ້ນີ້ແຮງຊື້ແບບມາຫຼາຍເນາະ ຕອນ 1 ວິສຸດທ້າຍທຸກຄົນເນາະ ມັນຂຶ້ນໄປຂຽວເລີຍເນາະ ມັນຂຶ້ນໄປເປັນແທ່ງທຽນຂຽວເລີຍ. ຂຶ້ນໄດ້ບໍ່? ໂອ້ຍ ທຸກຄົນເນາະ ຜິດພາດເລີຍເນາະ. ໂອ້ຍ ເຫັນບໍ່ເນາະ ມີການທີ່ປ່ຽນຕອນ 1 ວິເນາະ ຂ້ອຍກົດອອກປະມານ 3-4 ວິນີ້ແຫຼະເນາະ. ຫຼັງຈາກທີ່ກົດອອກໄປແລ້ວເນາະ ມັນກະປ່ຽນເລີຍເມື່ອກີ້ນີ້ເນາະ ເຮັດໃຫ້ພາດໄປ. ທີ່ຈິງແລ້ວມັນໄດ້ຜົນນະເມື່ອກີ້ນີ້ເນາະ. ໂອເຄ ມາ ໂອເຄ ມາ ອີກໜ້ອຍໜຶ່ງເນາະ ອີກໜ້ອຍໜຶ່ງ ວິນອີກຈັກໜ້ອຍໜຶ່ງກໍໜ້າຈະໄດ້ລະ. ລົງມາແດງ ຢ່າງນີ້ລົງມາແດງ. ໂອເຄ ປັບເງິນເນາະ ປັບເງິນ. ອໍເດີນີ້ທຸກຄົນເນາະ ຂ້ອຍຈະຂາຍເດີ ອໍເດີນີ້ຂ້ອຍຈະຂາຍ ຂາຍ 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 ຂາຍ. ຂ້ອຍຊື້ເດີຈ້ະ ແທ່ງນີ້ຂ້ອຍຊື້ເດີ. ໂອເຄ ມາລຸ້ນເບິ່ງນຳກັນ. 3 ວິມັນຂຶ້ນໄປຍາວເລີຍຈ້ະ ເສັ້ນນັ້ນບໍ່ລຸ້ນ. ແມ່ນໆ ມັນກະງໍຂຶ້ນເນາະ ແຕ່ວ່າມັນຍັງຢູ່ຕ່ຳເນາະ ອໍເດີນີ້ນີ້. ເຮົາສັງເກດເບິ່ງເນັດວອລຸມນີ້ ແມ່ນຢູ່ເນາະ ເສັ້ນມັນຊີ້ຂຶ້ນ ແຕ່ວ່າມັນຍັງຢູ່ຕ່ຳຢູ່ເນາະ ຍັງຢູ່ຕິດລົບຢູ່ເນາະ ມັນມີຕົວເລກທາງລຸ່ມ ເຫັນບໍ່ເນາະ ມັນມີເລກສູນຢູ່ນີ້ ຄ່າສະເລ່ຍຂອງມັນເນາະ ແລ້ວກະ 20 40 60 ເນາະ ແຕ່ວ່າຕົວນີ້ນີ້ຍັງຕິດລົບເນາະ. ແຕ່ວ່າເຮົາໄດ້ຕາມແລ້ວກະຕາມໃຫ້ສຸດເນາະ ຖ້າວ່າບໍ່ຕາມແລ້ວມັນໄດ້ຜົນ ເຮົາຈະເສຍໃຈ. ໂອເຄ ວິນ ງາມໃດ໋ ມື້ນີ້ງາມໃດ໋ ຍອມຮັບວ່າກຣາຟງາມເນາະ ມັນບໍ່ດີດ 1 ວິນະເນາະ. ຖ້າວ່າດີດ 1 ວິ ໂອ້ ນີ້ຍອມຄືກັນ ໂອ້ເນາະ ເຮັດເສຍຊ່ວງນັ້ນນີ້ ໂອ້ ບໍ່ໄດ້ເນາະ. ມາທຸກຄົນເນາະ ຂໍວິນອີກຈັກໄມ້ໜຶ່ງເດີເນາະ ເອົາຈັກປະມານ 30 ຫຼຽນຊະ ເພາະວ່າມື້ນີ້ກໍບໍ່ຄ່ອຍມີເວລາເຂົ້າມາເທຣດເນາະ ກໍເລີຍ ເຮັດໃຫ້ຍັງບໍ່ໄດ້ຕາມເປົ້າເນາະ ແຕ່ວ່າເກັບເອົາຮອບເດິກນີ້ກໍເຊື່ອໝັ້ນວ່າຈະໄດ້ 100 ໃນມື້ນີ້ເນາະ. ມາລຸ້ນມານຳກັນເດີ. ໂອເຄທຸກຄົນ ອໍເດີນີ້ຂາຍເດີ ອໍເດີນີ້ຂາຍເດີ ຂາຍ ຂາຍເລີຍເນາະ ຂາຍເລີຍ. ຕາມເນັດວອລຸມເນາະ ອໍເດີນີ້ຕາມເນັດວອລຸມ ເກືອບປັບເງິນບໍ່ທັນເນາະ. ເສັ້ນເນັດວອລຸມນີ້ສີຂຶ້ນເນາະ ມາເບິ່ງວ່າມັນຈະສະຫຼັບລົງມາແດງບໍ່ ຫຼືວ່າມັນຈະຂຶ້ນໄປຂຽວຕໍ່. ຕາມທີ່ສັງເກດເບິ່ງນີ້ກະແນວໂນ້ມເນາະ ເສັ້ນສີສົ້ມຕົວນີ້ນະ ມັນຕັດເສັ້ນສີຟ້າຂຶ້ນໄປນີ້ ມີໂອກາດທີ່ຈະເປັນເທຣນຂາຂຶ້ນຢູ່ເນາະ ແຕ່ບໍ່ຮູ້ວ່າອໍເດີນີ້ຈະຂຶ້ນໄປຂຽວຕໍ່ບໍ່ ຫຼືວ່າຈະລົງມາແດງໃຫ້ເຮົາໄດ້. ລົງມາງາມໆລູກ ນິ່ງໄວ້. ໂອ້ຍ ໂອ້ ໂອ້ ໜ້ອຍດຽວເນາະ ໜ້ອຍດຽວເນາະ. ມັນເລີ່ມກັບອາຈານ ເລີ່ມແລ້ວຫວາ. ຂໍອີກໄມ້ໜຶ່ງຊະ ຂໍອີກໄມ້ໜຶ່ງ ອີກໄມ້ໜຶ່ງເດີນະ ບໍ່ເປັນຫຍັງ ບໍ່ເປັນຫຍັງ. ຄັນແທ່ງນີ້ລຸກຂຶ້ນເປັນຂຽວແລ້ວຂາຍລົງ. ໂອເຄ ມາປັບເງິນເນາະ ອໍເດີນີ້ 7 ຫຼຽນເດີ ຄູນເງິນໄປ ອໍເດີທີສອງເນາະ. ໂອເຄ ມາສັງເກດເບິ່ງເນາະ ເສັ້ນເນັດວອລຸມນີ້ຊີ້ລົງຊັດເຈນເລີຍເນາະ ອໍເດີນີ້. ໂອເຄ ຕາມຊື້ເລີຍ ຕາມຊື້ເລີຍທຸກຄົນເນາະ. ໂອ້ຍ ປ້າ ທຸກຄົນເນາະ ແຮງຊື້ນີ້ບໍ່ ແຮງຊື້ແບບຜັກດັນລາຄາຂຶ້ນໄປເນາະ ເລີ່ມທີ່ຈະບໍ່ຄ່ອຍງາມແລ້ວເດີເນາະ ເມື່ອກີ້ນີ້ນີ້. ເຫັນບໍ່ ມັນເປັນແທ່ງທຽນທີ່ມີໄສ້ຍາວໆເນາະ ເນື້ອທຽນແບບນ້ອຍເນາະທຸກຄົນເນາະ ນ້ອຍອີ່ຫຼີເນາະ. ບໍ່ເປັນຫຍັງ ຖ້າວ່າວິນອີກຈັກໄມ້ໜຶ່ງ ເຮົາກະໄດ້ຕາມເປົ້າແລ້ວເນາະ ຮອບນີ້ ຕາມເປົ້າຈັກປະມານ 30 ຫຼຽນທຸກຄົນເນາະ. ໂອເຄ ປະມານນີ້ເນາະ. ອັດຕາການຊະນະກະຢູ່ທີ່ 50 ປາຍເປີເຊັນທຸກຄົນເນາະ. ຈັ່ງໃດ ອໍເດີນີ້ວິນໃຫ້ເຮົາໄດ້ບໍ່? ອ້າວ ພາດເສຍສາມທຸກຄົນເນາະ ພາດເສຍສາມ. ອ້າວ ປັບເງິນຜິດເນາະ ອໍເດີນີ້ໄປແຕ່ 5 ຫຼຽນເນາະ. ໂອ້ ທຸກຄົນເນາະ ພາດສອງໄມ້ເນາະ. ໂອເຄ ມາ ມັນຕ້ອງວິນຈັກໄມ້ໜຶ່ງຫຼາຍລູກ. ໂອເຄ ທຸກຄົນເນາະ ໄປຕໍ່ ຂໍອີກ ຂໍອີກ. ຄູນເງິນຂຶ້ນໄປເນາະ ຄູນເງິນຂຶ້ນໄປ. ອໍເດີນີ້ ອໍເດີທີສາມທຸກຄົນເນາະ ມາລຸ້ນໄປນຳກັນເນາະ ຊ່ວງນີ້ຄ່ອນຂ້າງທີ່ຈະດີດແລ້ວເດ້ນີ້. ໂອເຄ ຂາຍເລີຍ ອໍເດີນີ້ ຂາຍເລີຍທຸກຄົນເນາະ ຂາຍ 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 ຂາຍ. ມາລຸ້ນເບິ່ງນຳກັນວ່າມັນຈະສະຫຼັບລົງມາແດງງາມໆໃຫ້ເຮົາໄດ້ບໍ່ເນາະ ສະຫຼັບລົງມາແດງງາມໆໃຫ້ເຮົາໄດ້ບໍ່? ໂອ້ຍ ໝັ້ນໃຈຢູ່ນະ. ກະຈັ່ງວ່າຢູ່ ໝັ້ນໃຈຢູ່ ອໍເດີນີ້ເນາະ ມັນຂຶ້ນມາສູງແບບນີ້ ມັນຕ່ຳເນາະ ຕ່ຳຖານທີ່ວ່າເປັນແນວຕ້ານຕົວເກົ່າເນາະ. ມາລຸ້ນມານຳກັນເນາະ ກະຄູນເງິນໄປຕາມສະເຕັບຂອງເຮົາເນາະ ພາດແລ້ວກະຄູນເງິນໄປ ແຕ່ລະແທ່ງທຽນໃຊ້ຕາມເທັກນິກເລີຍ ແຕ່ລະເທັກນິກເລີຍ. ມາລຸ້ນມານຳກັນ ຈັ່ງໃດລູກ ລົງມາຕິ. ໂອ້ຍເນາະ ຂຶ້ນໄປຂຽວເສີຍ. ໂອ້ ໂອ້ຍ ນອນນິ່ງເລີຍເນາະ ມາພາດຕອນທ້າຍ. ຂໍອີກ ວິນອີກໄມ້ໜຶ່ງກະໄດ້ຕາມເປົ້າແລ້ວນະທຸກຄົນເນາະ ວິນອີກໄມ້ໜຶ່ງເນາະ. ອັນນີ້ຄູນເງິນອີກລະບາດນີ້ເນາະ. ມາ ໂອເຄ ໂອເຄ ມາ ອໍເດີນີ້ທຸກຄົນເນາະ ອໍເດີນີ້ 30 ຫຼຽນເດີ 30 ຫຼຽນ. ເສັ້ນເນັດວອລຸມ ໂອເຄ ຊີ້ລົງທຸກຄົນເນາະ. ໂອເຄ ຊື້ເດີ ອໍເດີນີ້ຊື້ເດີ ຊື້ເດີ ຊື້ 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 ໄປສວນເລີຍແທ່ງນີ້ມາ ໝັ້ນໃຈສຸດ. ໂອເຄ ຕາມໄດ້ສວນໄດ້ເລີຍເນາະ. ອໍເດີນີ້ຖາມວ່າມັກຂາຍບໍ່? ມັກຢູ່ເນາະ ສາມແທ່ງທຽນຂຽວແບບນີ້ກໍມີໂອກາດທີ່ຈະພັກໂຕແດງ ເພາະວ່າເຮົາກໍຂາຍໄປສອງໄມ້ແລ້ວເນາະ. ຂາຍໄປໄມ້ໜຶ່ງ ແລ້ວກໍໄມ້ນີ້ກໍຂາຍແລ້ວ ແຕ່ວ່າອໍເດີນີ້ເຮົາກໍຕາມເນັດວອລຸມເນາະ ຕາມຊື້ຂຶ້ນໄປ 30 ຫຼຽນເດີ. ມາເບິ່ງນຳກັນວ່າເປັນຈັ່ງໃດເນາະ. ບໍ່ຂຶ້ນກໍລົງສອງແນວນີ້ລະເນາະ. ຂຶ້ນມາອີກ ຂຶ້ນມາອີກ ໄດ້ຕາມເປົ້າລະ ຂຶ້ນໄປ ອຶບ ໂອ້ຍ ກຳໄລອາຈານ 20 ຫຼຽນແລ້ວມື້ນີ້ ກຳໄລແລ້ວຫວາ. ໂອ້ ຕິດລົບແລ້ວເດີທາງນີ້ ເຫັນບໍ່? ປ້າ ຫາກພາດໄປສີ່ໄມ້ເນາະ ຕິດລົບແລ້ວເນາະ. ໂອເຄ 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 ສຸດຍອດຫຼາຍ. ບໍ່ວ່າຕິ ໄມ້ໜຶ່ງເນາະ ຂໍອີກໄມ້ໜຶ່ງນີ້ ບໍ່ວິນນີ້ ເອົາໄດ້ຄູນເງິນຫຼາຍເດ້ ອີກ 4 ຫຼຽນຕາມເປົ້າຈ້ະ. ໂອເຄ ມາ ອໍເດີນີ້ 70 ຫຼຽນເດີ ອໍເດີນີ້ 70 ຫຼຽນເນາະ. ໂອເຄ ຖ້າວ່າບໍ່ມີຫຍັງປ່ຽນແປງ ໂອເຄ ຊື້ເລີຍ ອໍເດີນີ້ລົງມາແດງລະຊື້ເລີຍ ຊື້ເລີຍ ອໍເດີນີ້ ມາ ມັນຕ້ອງປິດຂຽວໄດ້ ອໍເດີນີ້ ບໍ່ໄດ້ ອໍເດີນີ້ກໍບໍ່ຊ່າງຊິວ່າລະ ຂຶ້ນມາຍາວຂະໜາດນີ້. ໂອເຄ ກະໄດ້ຄູນເງິນເອົາທຸກຄົນເນາະ. ໂອ້ຍເນາະ ເຫັນວ່າກໍໄດ້ເນາະ. ມາ ອໍເດີນີ້ຖ້າວ່າວິນເຮົາກໍໄດ້ຕາມເປົ້າ ວິນບໍ່? ມັນຕ້ອງວິນລະເນາະ ເຫັນວ່າກໍໄດ້ ຂຶ້ນມາຍາວຂະໜາດນີ້. ເມື່ອກີ້ມັນຫຍໍ້ໄຟແລ້ວ ມັນຂຶ້ນໄປແລ້ວຫຍໍ້ໄຟລົງມາເດ້. ອໍ ໂອເຄ ແຕ່ວ່າອໍເດີນີ້ມັນຕ້ອງປິດຂຽວເຮົາໄດ້ ອໍເດີນີ້. ໂອເຄ ງາມໆ ນີ້ ງາມລະ ໄດ້ຕາມເປົ້າແລ້ວບາດນີ້. ຂ້ອຍຊິສອນເຕັກນິກແທ່ງທຽນເລີຍຈ້ະ. ແມ່ນຫວາ? ມັນມີເລກປະມານ 80 ພຸ້ນແຫຼະ ຂ້ອຍຮຽນມາ. ອໍ ສຸດຍອດ ສຸດຍອດເນາະ. ມື້ໜ້າກໍເອົາມາແຊ ເອົາມາແຊແບ່ງປັນໃຫ້ກັນເນາະ. ໂອເຄ ມາເບິ່ງວ່າໄດ້ກຳໄລເທົ່າໃດຮອບນີ້. ກຳໄລມາ 41 ເນາະ. 41.47 ເນາະ. ໂອເຄ ປະມານນີ້ເລີຍ. ຊ່ວງແລກໆກໍວິນຫຼາຍໄມ້ຢູ່ນະ ແຕ່ວ່າຊ່ວງຫຼັງໆນີ້ກໍໄດ້ຄູນເງິນເອົາເນາະ. ໂອເຄ ໄດ້ຕາມເປົ້າເດີທຸກຄົນເນາະ ສຳລັບຮອບນີ້ ຕາມເປົ້າຢູ່ໃດ໋ ຕາມເປົ້າຢູ່. ກໍຖືວ່າເປັນໄປໄດ້ຕາມແຜນ. ໂອເຄ ໃຜທີ່ຍັງບໍ່ທັນໄດ້ໄດ້ຕາມເປົ້າກໍເກັບໄປຕໍ່ເດີ. ສຳລັບຂ້ອຍເອງນີ້ກໍເວລາກໍພໍດີເບິດລະທຸກຄົນເນາະ. ຖ້າงั้ນສຳລັບມື້ນີ້ເນາະ ກໍຖືວ່າເອົາໄວ້ພຽງເທົ່ານີ້ເນາະ. ກໍຂອບໃຈທຸກຄົນທີ່ເຂົ້າມາຮ່ວມເນາະ ຮ່ວມວິເຄາະກາບມົວໆນຳກັນເນາະ. ເອົາໄວ້ມື້ອື່ນເດີທຸກຄົນເດີ ເຂົ້າມາເທຣດມົວນຳກັນໃໝ່. ຄ່ອຍເກັບເອົາເນາະ ຂ້ອຍເອງກໍຍັງບໍ່ທັນໄດ້ໄດ້ຕາມເປົ້າ ແຕ່ວ່າຈະເກັບເອົາຕໍ່ຮອບເດີກໍໜ້າຈະໄດ້ທຸກຄົນເນາະ. ໂອເຄ ຂອບໃຈທຸກຄົນທີ່ເຂົ້າຮ່ວມເດີທຸກຄົນເດີ. ສຳລັບຮອບນີ້ ບາຍບາຍທຸກຄົນ ບາຍບາຍ.